ສະບາຍດີນັກລົງທຶນໝົດທຸກທ່ານເນາະ, ກະມື້ນີ້ເຈີກັບໂຄດຊາຍສອນເທຣດທອງທຸກຄົນເນາະ. ດຽວມື້ນີ້ອາຈານຈະມາຣີວິວເນາະ ສຳລັບມາສເຕີເທຣດເດີອິດສະຫຼະເນາະ ຢູ່ທີ່ໂບຣກເກີ HFM Market ນະທຸກຄົນເນາະ. ຕົວນີ້ກໍຖືວ່າເປັນອີກໜຶ່ງໂບຣກເກີເນາະ ທີ່ອາຈານເອົາລະບົບເທຣດມາຣັນຄອບປີ້ເທຣດຢູ່ນີ້ເນາະ. ກະສຳລັບນັກລົງທຶນທ່ານໃດທີ່ໃຊ້ງານໂບຣກເກີຢູ່ນີ້ແລ້ວເນາະ ກະສາມາດມາຕິດຕາມເນາະ ຫຼືວ່າມາຄອບປີ້ເທຣດມາສເຕີເທຣດເດີອິດສະຫຼະໄດ້ເຊັ່ນດຽວກັນເນາະທຸກຄົນເນາະ. ກະສຳລັບທ່ານໃດບໍ່ທັນມີບັນຊີເທຣດເນາະ ກະສາມາດລົງທະບຽນເນາະ ສະໝັກ ເປີດບັນຊີເທຣດກັບທາງໂບຣກເຂົາໄດ້ເລີຍເນາະ. ໃນສ່ວນຂອງເອກະສານໃນການສະໝັກກະໃຊ້ແຕ່ບັດປະຈຳໂຕເທົ່ານັ້ນເນາະ, ສາມາດຢືນຢັນຕົວຕົນໄດ້ເລີຍເນາະ, ແລ້ວກະທີ່ຢູ່ກະໃຊ້ບັດປະຈຳໂຕເນາະ. ຫຼັງຈາກນັ້ນທາງໂບຣກເກີມັນຈະສົ່ງເມວມາຫາເຮົາເນາະ, ມັນຈະບອກໃຫ້ເຮົາເຊລຟີເນາະ ເຊລຟີເນາະ, ແລ້ວກະຖ່າຍຮູບໜ້າເຮົາກະສົ່ງໄປທາງເມວໃຫ້ເຂົາເນາະ, ກະຖືວ່າລໍເອກະສານອະນຸມັດເນາະ. ຫຼັງຈາກນັ້ນກະສາມາດໃຊ້ງານໂບຣກເກີໄດ້ເລີຍເນາະ. ຄັນວ່າເອກະສານບໍ່ອະນຸມັດ ເຮົາກະສາມາດແຊັດຫາຊັບພອດໄດ້ແບບ 24 ຊົ່ວໂມງເນາະ. ໂອເຄ ດຽວເຮົາມາເບິ່ງມາສເຕີເທຣດເດີອິດສະຫຼະກ່ອນເນາະ ທີ່ອາຈານຣັນໃນປັດຈຸບັນນີ້ເນາະ, ກະຖືວ່າເປັນມາສເຕີເທຣດທອງຄຳໂດຍສະເພາະເນາະທຸກຄົນເນາະ. ມາສເຕີຕົວນີ້ຫັ້ນເນາະ ສ່ວນລະບົບເທຣດເນາະ ອາຈານກະພັດທະນາມາເກືອບວ່າ 3 ປີແລ້ວເນາະ ສຳລັບໂຣບອດເທຣດເດີອິດສະຫຼະເນາະ. ໂຕທີ່ຣັນໃນປັດຈຸບັນນີ້ກະຖືວ່າເປັນເຊັດການຣັນລ່າສຸດເນາະ, ເຊັດການຣັນລ່າສຸດເລີຍນະທຸກຄົນເນາະ. ໂອເຄ ຄັນເຮົາເຂົ້າມາທີ່ຕົວກັອບປີ້ແລ້ວເນາະ ມັນຈະມີຜູ້ໃຫ້ບໍລິການກົນລະຍຸດທັງໝົດເນາະ, ກະໃຫ້ເຮົາຄົ້ນຫາຊື່ກົນລະຍຸດເນາະ. ຊື່ມາສເຕີຂອງອາຈານຈະເປັນເທຣດເດີອິດສະຫຼະເນາະ, ເທຣດເດີອິດສະຫຼະ. ໂອເຄ ຫຼັງຈາກນັ້ນກົດຄົ້ນຫາໄປເລີຍເນາະ. ມາສເຕີເທຣດເດີອິດສະຫຼະເນາະ ຂອງອາຈານເອງຫັ້ນເນາະ ກະຖືວ່າຈະມີຢູ່ສາມມາສເຕີເນາະ. ໜຶ່ງເນາະ ຈະເປັນມາສເຕີເທຣດເດີອິດສະຫຼະ IQ ເນາະທຸກຄົນເນາະ, ແລ້ວກະມາສເຕີເທຣດເດີອິດສະຫຼະເດເທຣດເນາະ, ແລ້ວກະມາສເຕີເທຣດເດີອິດສະຫຼະເນາະ. ສາມລະບົບນີ້ຈະມີວິທີເທຣດແຕກຕ່າງກັນໄປເນາະ. ດຽວອາຈານຈະໄລ່ມາຕັ້ງແຕ່ມາສເຕີເທຣດເດີອິດສະຫຼະ IQ ເນາະ. ຕົວນີ້ຫັ້ນຈະ TP ປະມານ 1,000 ຈຸດເນາະ, ລະບົບມັນຈະເທຣດເນາະ ກະຄື TP 1,000 ຈຸດເນາະ, TP 1,000 ຈຸດເນາະ, SL 500 ຈຸດເນາະທຸກຄົນເນາະ, 500 ຈຸດເນາະ. ອັນນີ້ຈຸດເດັ່ນຂອງມັນກະຄືເຂົ້າໄວອອກໄວເນາະ, ເຂົ້າໄວອອກໄວເນາະ, ກະຖືວ່າ SL ປະມານ 500 ຈຸດ TP 1,000 ຈຸດເນາະ, ຊົນທຸກຂ່າວເນາະ, ອັນນີ້ກະຊົນທຸກຂ່າວເນາະ. ແລ້ວກະຖືອໍເດີຂ້າມຄືນເນາະ, ຖືອໍເດີຂ້າມຄືນເນາະ, ຊົນທຸກຂ່າວ ຖືອໍເດີຂ້າມຄືນເນາະ. ຈຸດເດັ່ນກະຄືເຂົ້າໄວອອກໄວເນາະ ມາສເຕີຕົວນີ້ເນາະ. ໂອເຄ ບາດນີ້ຕົວຕໍ່ມາບາດນີ້ເນາະ ມາສເຕີເທຣດເດີອິດສະຫຼະເດເທຣດເນາະ, ຕົວນີ້ຈະເປັນລະບົບເດເທຣດເນາະ, ກະຄືເທຣດ 10 ອໍເດີພາຍໃນມື້ເນາະ, 10 ອໍເດີພາຍໃນມື້ເນາະ. ກະຖືວ່າຈຸດເດັ່ນມັນແມ່ນຫຍັງເນາະ, ຈຸດເດັ່ນມັນກະຄື ຄັນເທຣດຈົບ 10 ອໍເດີເນາະ ລະບົບມັນຈະບໍ່ເທຣດຕໍ່ເນາະ, ແລ້ວກະສາມາດຫຼີກຂ່າວໄດ້ເນາະ, ແລ້ວກະບໍ່ມັກຖືອໍເດີຂ້າມຄືນເນາະ. ຕົວນີ້ກະຖືວ່າຈຸດເດັ່ນກະຄືເປັນລະບົບເດເທຣດເນາະ, ເທຣດ 10 ອໍເດີເທົ່ານັ້ນພາຍໃນມື້ເນາະ, SL ກະ 500 ຈຸດ TP 1,000 ຈຸດເນາະ, ສຳລັບມາສເຕີເທຣດເດີອິດສະຫຼະເດເທຣດເນາະ. ໂອເຄ ບາດນີ້ມາສເຕີສຸດທ້າຍເນາະ, ຕົວນີ້ຈະເປັນເທຣດເດີອິດສະຫຼະເນາະ, ຕົວນີ້ຈະເປັນລະບົບທີ່ເທຣດຍາວເນາະ ຫຼືວ່າຖືຍາວເນາະ, ຖືອໍເດີຍາວເນາະ, SL ກະປະມານ 1,000 ຈຸດເນາະທຸກຄົນເນາະ, 1,000 ຈຸດເນາະ, TP ກະປະມານ 2,000 ເນາະ, TP ເນາະ TP 2,000 ຈຸດເນາະ, ກະຖືວ່າເປັນສາຍເທຣດຍາວເລີຍເນາະ, TP ເທື່ອລະ 2,000 ຈຸດເນາະ, ກະຊົນທຸກຂ່າວຄືກັນເນາະ, ຊົນທຸກຂ່າວເນາະ, ຖືອໍເດີຂ້າມຄືນເນາະ. ຕົວນີ້ຖືວ່າເປັນສາຍຖືຍາວເປັນຫຼັກເນາະ ສຳລັບມາສເຕີຕົວນີ້ຫັ້ນເນາະ. ອັນນີ້ກະຄືມາສເຕີເທຣດເດີອິດສະຫຼະທັງສາມລະບົບເນາະ. ສ່ວນໂຕທີ່ເປັນ profit sharing ເນາະ ກະຖືວ່າເປັນມາສເຕີທັງສາມນີ້ກະຄືຈະເກັບຢູ່ປະມານ 20 ເປີເຊັນເນາະທຸກຄົນເນາະ. ຍົກຕົວຢ່າງສົມມຸດວ່າພອດນັກລົງທຶນເນາະ, ພອດນັກລົງທຶນມາກັອບປີ້ເທຣດເນາະ, ມີກຳໄລຢູ່ 10 ຫຼຽນເນາະ, ອາຈານຍົກຕົວຢ່າງເນາະ ມີກຳໄລຢູ່ 10 ຫຼຽນເນາະ, ກະຄືຈະຫັກ 20 ເປີເຊັນນີ້ເນາະ ໃຫ້ມາສເຕີເນາະ ທັງສາມເລີຍເນາະ. ສ່ວນພອດນັກລົງທຶນຈະໄດ້ຢູ່ 80 ເນາະ, ກະຄືຄັນກຳໄລ 10 ຫຼຽນເນາະ ພອດທີ່ມາກັອບປີ້ເທຣດກຳໄລ 10 ຫຼຽນເນາະ, ລະບົບຈະໄດ້ຢູ່ 2 ຫຼຽນເນາະ, 2 ຫຼຽນ ຫຼືວ່າ 20 ເປີເຊັນນະ. ສ່ວນພອດນັກລົງທຶນກະຈະໄດ້ຢູ່ປະມານ 8 ຫຼຽນເນາະ. ອັນນີ້ຄືການແບ່ງ profit sharing ເນາະ ທັງສາມມາສເຕີເລີຍເນາະ. ສ່ວນດີເທວຕ່າງໆ ລາຍລະອຽດຕ່າງໆເນາະ ກ່ອນເຮົາຈະໃຊ້ງານມາສເຕີເນາະ ກະສາມາດເຂົ້າມາເບິ່ງລາຍລະອຽດໄດ້ເນາະ ຢູ່ນີ້ເນາະ. ອາຈານຍົກຕົວຢ່າງເຂົ້າໂຕເທຣດເດີອິດສະຫຼະ IQ ຫັ້ນເນາະ, ອັນນີ້ກະມີຜູ້ຕິດຕາມໜຶ່ງທ່ານເນາະ, ແລ້ວກະພອດມາສເຕີຫັ້ນເປີດມາປະມານ 11 ວັນຈັ່ງຊີ້ເນາະ, ປະເທດລາວເນາະ ຍົກຕົວຢ່າງເນາະ. ຈະມີໂຕທຶນຕິດຕາມຂັ້ນຕ່ຳເນາະ ປະມານ 50 ດອນເນາະ, ທັງສາມມາສເຕີເນາະ ທຶນຕິດຕາມຂັ້ນຕ່ຳປະມານ 50 ດອນເນາະ. ເອົາເບິ່ງກຳໄລທີ່ລະບົບເຮັດໄດ້ເນາະ, ກະມີດໍດາວແດ່ເນາະ. ອັນນີ້ຄືບັນຊີເທຣດເນາະ ຈະເປັນບັນຊີເຊັນເນາະ, ອັນນີ້ກະຄືຄ່າທຳນຽມເນາະ ຫຼືວ່າ profit sharing ຫັ້ນເນາະ, ແລ້ວກະມີຄວາມສ່ຽງແດ່ເນາະ. ໂອເຄ ແລ້ວກະມາເບິ່ງສະຖິຕິການເທຣດໄດ້ເນາະ ຢູ່ນີ້ເນາະທຸກຄົນເນາະ. ມາເບິ່ງສະຖິຕິການເທຣດຂອງລະບົບໄດ້ເນາະ ເຫັນບໍ່ເນາະ, ລະບົບເທຣດປະມານຢູ່ 164 ອໍເດີເນາະ, ແລ້ວກະມີອໍເດີທີ່ຖືຢູ່ເນາະ, ແລ້ວກໍການເທຣດທີ່ເປັນບວກເນາະ 53 ເນາະ ການເທຣດທີ່ຕິດລົບເນາະ ປະມານ 111 ຈັ່ງຊີ້ເນາະ. ຄວາມສາມາດໃນການທຳກຳໄລເນາະ ຫຼືວ່າວິນເຣດເນາະ ປະມານ 32 ເນາະ. ອັນນີ້ກໍກຳໄລສະເລ່ຍເນາະ ຂາດທຶນສະເລ່ຍຈັ່ງຊີ້ເນາະ ແລ້ວກໍຂະໜາດລັອດສະເລ່ຍເນາະ ແລ້ວກໍຂະໜາດເວລາຖືອໍເດີເນາະ ກໍປະມານ 43 ນາທີເນາະ. ໂອເຄ ກໍມີປະມານນີ້ເລີຍເນາະ ສຳລັບມາສເຕີເທຣດເດີອິດສະຫຼະທັງສາມມາສເຕີເນາະ ຢູ່ທີ່ໂບຣກເກີ HFM Market ເນາະ. ກໍສຳລັບນັກລົງທຶນທ່ານໃດທີ່ສົນໃຈຢາກໃຊ້ງານເນາະ ກໍສາມາດສະໝັກໃຊ້ງານໄດ້ເນາະທຸກຄົນເນາະ. ສຳຄັນກໍຄືຕ້ອງສຶກສາຄວາມສ່ຽງເນາະ ສຶກສາຄວາມສ່ຽງໃຫ້ມັນໄດ້ກ່ອນເນາະ ຈຶ່ງມາໃຊ້ງານລະບົບເນາະ ເພາະວ່າທຸກລະບົບມັນມີຄວາມສ່ຽງຢູ່ແລ້ວເນາະ. ໃນຕະຫຼາດຄືກັນເນາະ ຄວາມສ່ຽງຄ່ອນຂ້າງຈະສູງເນາະ. ດັ່ງນັ້ນ ເວລາເຮົາຈະໃຊ້ງານລະບົບໃດໜຶ່ງ ເຮົາຕ້ອງສຶກສາຄວາມສ່ຽງເນາະ ແລ້ວກໍຍອມຮັບຄວາມສ່ຽງໃຫ້ໄດ້ ຈຶ່ງມາໃຊ້ງານເນາະ. ອັນນີ້ອາຈານກໍຝາກໄວ້ເນາະ ກະມີປະມານນີ້ແຫຼະເນາະທຸກຄົນເນາະ. ຂໍຂອບໃຈ.